ຄລິບນີ້ກໍເລາະເບິ່ງສວນຜັກສວນຄົວບ້ານພີ່ນ້ອງ. ມືດຄຶ້ມຄືຝົນຊິຕົກ ແຕ່ຝົນບໍ່ຕົກເນາະ. ໂອ້ ແຫ້ງໝົດລະ ຜັກນະ ຜັກກາດ ຜັກສະຫຼັດ. ໂຕນີ້ຄືສວນຄົວບ້ານ ສວນຄົວບ້ານບ່າວແປງເນາະ. ໝາກອຶກໍມີ. ໝາກອຶນີ້ກໍງາມໆ ຫາກນ້ຳບໍ່ຢາກພໍ ນ້ຳບໍ່ຢາກພໍປານໃດ. ໂອ້ ແມ່ບ້ານເພິ່ນໃສ່ປຸຍຢູ່ພຸ້ນ. ສວນຄົວບ້ານນີ້ກໍໝົດກະໂຕດິນນີ້ ໝົດລະລົງຕໍ່ ໝົດລະລົງຕໍ່. ຫົວຂ່າ ຫົວຕະໄຄ ຫົວສີໄຄ ມີໝົດພີ່ນ້ອງ. ອອກໄປໃສບໍ່ໄດ້ ເພິ່ນກຳລັງລົງຢາງ ມັນຕິດຕີນລົດເນາະ ບໍ່ໄດ້ອອກໄປ ວ່າຊິໄປຖ່າຍຄລິບກໍໄດ້ ເລີຍໄດ້ມາຣີວິວສວນຄົວບ້ານໃຫ້ພີ່ໃຫ້ນ້ອງເບິ່ງວ່າ ສວນຄົວບ້ານບ່າວແປງ ບາງຄົນກໍຢາກຮູ້ຢາກເຫັນເນາະວ່າ ເຫັນບໍ່ ເພິ່ນກຳລັງລົງຢາງ. ສວນຄົວບ້ານກໍສ່ຳນີ້ແຫຼະພີ່ນ້ອງ. ນີ້ໝາກແຂ້ງຂົມກໍມີ ໃສ່ລາບເທົາເດ້ເນາະ ຄືຊິຄັກ. ເທົາກໍຢາກອຶດລະຍາມນີ້ກໍໄດ້ພີ່ນ້ອງ. ເພິ່ນລົງຢາງຊັ້ນທີສອງແລ້ວ ເລີຍບໍ່ໄດ້ອອກໄປໃສ. ໝາກແຕງນະມັນຫ້ວຍມາລະ ແຕງ ໄປແລັດຢູ່. ຊີ້ແຫຼະ ເຮັດສວນຢູ່ກາງບ້ານເນາະ ນ້ຳກໍບໍ່ຢາກພຽງພໍປານໃດ. ແຫ້ງຫ້າວໝົດເນາະ ເພິ່ນໃສ່ປຸຍ. ແມ່ບ້ານເພິ່ນໃສ່ປຸຍ. ເຈົ້າຫ້ອຍເອົາເລີຍບໍ່? ກໍດຽວວ່າຈາວນ້ຳບໍ່ໄດ້ຈາວເນາະ. ໂຫຍເອົາເລີຍ. ອັນນີ້ໝາກແຂ້ງຂົມ. ເຖິງລະບໍ່ໄດ້ເອົາສວນຄົວບ້ານໃຫ້ເບິ່ງເນາະ. ຂ້າງໝາກແຕງນີ້ເອົາອອກມາແລ້ວ ເອົາສະຫຼັດລົງຕໍ່. ອັນນີ້ຜັກຫອມປ້ອມລາວເຮົາ ມັນປົນດຽວກັບຜັກອັນນັ້ນ ປົນດຽວກັບຜັກຂົມ. ຈັກໜ້ອຍຊິໃຫ້ອອກໄປເບິ່ງຫົນທາງເພິ່ນລົງຢາງໃໝ່ໆ ອອກຍາກເນາະ ຢາງມັນຕິດຕີນລົດ ຕິດຂະໜາດເລີຍພີ່ນ້ອງ. ຢາງດຳ ອອກກໍອອກຍາກ ເຂົ້າກໍເຂົ້າຍາກ ເພາະວ່າຍັງບໍ່ສຳເລັດເນາະ. ໂຊນນີ້ກໍມີນີ້ ໃສ່ກະຕ່າກະບຸງປູກ ຜັກນີ້ບໍ່ພໍໄດ້ຊື້ດອກພີ່ນ້ອງ. ສວນຄົວປະຈຳບ້ານຕ້ອງໃຫ້ມີພີ່ນ້ອງເນາະ ເພາະວ່າອາໄສທີ່ວ່າເຮົາ ໂຕໃດມັນຊື້ທີ່ສິ່ງຈຳເປັນເນາະ ເພາະວ່າເງິນເດືອນກໍບໍ່ຫຼາຍເນາະ ເຮົາກໍຊື້ທີ່ວ່າຈຳເປັນ ຜັກລະບໍ່ຊື້. ຊື້ທີ່ເຮົາຜະລິດບໍ່ໄດ້ຫັ້ນແຫຼະ. ເສັ້ນທາງຢາງກໍໄດ້ພີ່ນ້ອງ ຖືວ່າລົງຮອບນີ້ກໍຖືວ່າສຳເລັດແລ້ວນີ້. ໂຕນີ້ຢ້ານເພິ່ນພໍແລ້ວນີ້ ຂຶ້ນພຸ້ນລະ ພູຂຽວນະຄອນພຸ້ນລະ ພຸ້ນລະ ຊື່ຈັດ. ແມ່ເຖົ້ານີ້ເພິ່ນຂາຍພຽງບໍ່ເນາະ ເພິ່ນຂາຍຫຍັງເນາະ ຂາຍຜັກບໍ່? ໂຕນີ້ລະແມ່ນຕົ້ນທາງເຂົ້າມາແຕ່ໃນເມືອງເນາະ ຈາກສາຍທາງເລກທີ 12 ເຂົ້າມາເລົ້າງົວ ຂຶ້ນມາພູຂຽວນະຄອນເຮົາພີ້ລະພີ່ນ້ອງ. ເຫັນບໍ່ ງົວຫຼັ່ງຍາບຍາບຍາບຢູ່ພີ່ນ້ອງ. ແມ່ເຖົ້າເພິ່ນຂາຍພຽງເດ້ ພາຍມາລຸງຄຸນຈ້ອຍ. ຄວາມຈິງບ້ານເລົ້າງົວນີ້ ແຕ່ກ່ອນລະມັນເປັນເລົ້າງົວເນາະ ມັນມີຊື່ຕຳນານ. ຊິໄດ້ຜັກພຽງແມ່ເຖົ້າ ຊິໄດ້ຜັກພຽງຫຍັງ? ຜັກກາດ ຜັກຫອມ. ບໍ່ ມັດເທົ່າໃດ? ມັດ 2000. ອັນນີ້ຫະ? ເອີ. ໂອ້ ບໍ່ໄດ້ໃສ່ປຸ໋ຍບໍ່? ບໍ່ແລ້ວ. ເອີ ໃສ່ຂີ້ເປັດຂີ້ໄກ່ເນາະ. ເອົາ ບ່າວແປງກໍມີຢູ່ ຖາມເບິ່ງ. ຄວາມຈິງແລ້ວແຕ່ກ່ອນມັນເປັນອັນເລົ້າງົວເນາະ ກະເລີຍມາຕັ້ງໄຮ່ຕັ້ງຫຍັງ. ວັນນີ້ປັດຈຸບັນນີ້ກະຖືວ່າມີເຮືອນຄົນຫຼາຍແລ້ວພີ່ນ້ອງ. ແລ້ວເປັນບ້ານເລົ້າງົວເລີຍ. ຄ່ຳແລ້ວຕອນນີ້ກະໄດ້ເນາະ. ກະເທີນລະບ່າວແປງກະເລີຍຣີວິວຫົນທາງໃຫ້ເບິ່ງ ທີ່ວ່າບາງຄົນ FC ບາງທ່ານກະຊິວ່າສຳເລັດລະບໍ່ ທາງເຂົ້າບ້ານບ່າວແປງເນາະ ຈາກສາຍທາງເລກທີ 12 ເນາະ ຂຶ້ນໄປຮອດຂົວບ້ານກະບູດ. ບ່າວແປງກະເຄີຍຣີວິວໃຫ້ເບິ່ງຢູ່ເນາະ. ເອົ້າ ມາຊ້ອນເມືອລະບັດນີ້. ໂອ້ ຖ່າຍເອົາຜູ້ສາວ ຊ້ອນແມ່ໄປແລ້ວ. ໂຊນໃນນີ້ກໍມີເນາະ ຕັດພາບມາຮອດພີ້ແລ້ວພີ່ນ້ອງ. ນີ້ມີໝົດທາງຫຼັງນີ້ຄັບ. ໂອ້ ນ້ອງໆເພິ່ນເຕະໝາກກະຕໍ້. ໄດ້ຈັກເສີບລະ? ສາມ. ປ່ຽນເສີບແລ້ວບໍ່? ນ້ອງໆເພິ່ນເຕະຕໍ້ພີ່ນ້ອງ ນັກຮຽນ ຖືວ່າມັດທະຍົມຂຶ້ນໄປເນາະ ລະດັບ ມ.4 ມ.5 ປານນັ້ນແຫຼະ. ຄິດເຫັນຕອນບ່າວແປງຍັງນ້ອຍກໍເຕະຕໍ້ຄືກັນ. ຖ້າວ່າດີເດັ່ນກໍແມ່ນໄດ້ໄປຄັດເລືອກຊິງເຂົ້າໄປທີມກິລາແຫ່ງຊາດຄືກັນເນາະ. ນັກຮຽນເຮົາກຳລັງເຕະຕໍ້ ທຸກມື້ຈະມາເຕະຢູ່ນີ້ແຫຼະທ່ານຜູ້ຊົມເນາະ. ເພິ່ນກະປ່ຽນເສີບກັນ ແຕ່ວ່າເຕະຊ້ອມໄວ້ເນາະ. ກິລາບານຕໍ້ບ້ານເຮົາກໍເປັນກິລາໜຶ່ງທີ່ວ່າໜ້າສົນໃຈເນາະພີ່ນ້ອງ. ບານເຕະ ຫຼືກິລາເຕະຕໍ້ ເຕະ ຂີ້ຕໍ້ຫວາຍເນາະ ຂີ້ຕໍ້ຫວາຍເນາະ. ເອົາມາແນ່ນອນໄດ້ໄປຊິງເມືອງເກົ່ານີ້. ຈັກໃຜໄດ້ເທົ່າໃດແລ້ວ ບໍ່ໄດ້ຈົດເລີຍເນາະ. ກຳມະການເດ້ ເອີ ພວກກຳມະການນັ່ງຢູ່ລົດພຸ້ນເນາະພີ່ນ້ອງ. 3-2 ເອົາ ສຸດຂຶ້ນໄປ ເຕະລົງໄປ ກຸບຂຶ້ນໄປ ສັດອອກ. ເປັນຕໍ້ເສຍເນາະ ລູກນີ້ເນາະ ອອກໄປແລ້ວ. ໃຫ້ເບິ່ງເລັກໆນ້ອຍໆເນາະພີ່ນ້ອງ ພໍເປັນຂວັນຕາ. ອັນນີ້ທີມງານມັດທະຍົມ ມ.6 ເນາະ ຢູ່ບ້ານລະງົວເຮົາ ຊ້ອມກິລາຕໍ້ຫວາຍ ການແຂ່ງຂັນໃສ່ອັນນັ້ນ ບຸນທາດເມືອງເກົ່າເນາະ ວັດຍາພໍ່ສີໂຄດເຮົາ ເພິ່ນຊິໄດ້ລົງໄປທຳການແຂ່ງຂັນເນາະ. ຕຽມເບິ່ງເດີພີ່ນ້ອງເນາະ